ເຮັດແຈ່ວບັກນັດ ໄວ້ຖ້າພັນ ກັບປີ້ງປາ ແຈ່ວບັກນັດໃສ່ປາແດກ ນ້ຳຈິ້ມສັບປະລົດ. ພາສາລາວແມ່ນອັນແຈ່ວບັກນັດທຸກຄົນ ນ້ຳຈິ້ມສັບປະລົດໃສ່ປາແດກ ຫຼືວ່າປາລ້າຫັ້ນແຫຼະເນາະ ເອົາໄວ້ຖ້າພັນຜັກ ປີ້ງປາບໍ ພັນຫຍັງກໍໄດ້ ແບບວ່າເຮົາກິນຄູ່ກັບປາເຜົາ ຖືວ່າແຊບ. ນ້ຳຈິ້ມລົດເດັດ ນ້ຳຈິ້ມສັບປະລົດແຊບໆເດີ. ນີ້ເຮັດແລ້ວແລ້ວ ຄ້ຽວແບບໄຟອ່ອນໆ ສຸກແລ້ວຕອນນີ້ ຊີມແລ້ວແຊບ. ກິນກັບອີ່ຫຍັງກໍໄດ້ ແຊບຫຼາຍ. ນີ້ ປະມານນີ້ເລີຍ.